ເຮືອນນ້ອງເພິ່ນພີ່ນ້ອງ. ນີ້ອອກມາມຸມນີ້ແຮງງາມ ແຮງແຈ້ງ ສວຍນີ້ເນາະ. ມີຜູ້ບ່າວແລ້ວບໍ່? ຢູ່ເນາະ. ນີ້ມຸມນີ້ແຮງມຸມແຈ້ງ ນີ້ເຮືອນເພິ່ນພີ່ນ້ອງເອີຍ. ເຮົາກໍຢາກຊ່ອຍເຫຼືອເພິ່ນ ໄດ້ໃສ່ໂຊລາເຊວ. ໜຶ້ງເຂົ້າ ເປົ່າໄຟພີ່ນ້ອງ ສາວລາວໃນຊົນນະບົດ. ຂໍດອຍເມືອເຮັດຫຍັງ ຕາຈ້າບໍ່? ເພິ່ນຕາຈ້າບໍ່? ເອົ້າ ຕາຈ້າ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ. ຄລິບວິດີໂອນີ້ ບ່າວຈ່ອຍເດີນທາງເຂົ້າມາທ່ອງທ່ຽວຊົນນະບົດພີ່ນ້ອງ ແລ້ວກໍບັງເອີນມາພົບກັບນ້ອງນ້ອຍ ຫຼືວ່າສາວໆໃນຊົນນະບົດພີ່ນ້ອງ. ໄປຕິດຕາມຮັບຊົມກັນເດີວ່າສາວໆສອງຄົນນີ້ຊິຖືກໃຈຫຼືບໍ່ເນາະພີ່ນ້ອງເນາະ. ສາວລາວໃນຊົນນະບົດພີ່ນ້ອງ. ເປັນຫຍັງເດ້ພີ່ນ້ອງ? ພາມາກະບົກບໍ່? ຄົນງາມເດ້ນີ້ເດ້ ກະມູນຫຳ. ໂອ້ ງາມເດ້ຜູ້ສາວໃນຊົນນະບົດນີ້. ໃຊ້ກະບົກນະ ພາໃຫ້ກິນແດ່. ຈັກເຂົາເວົ້າໄດ້ບໍ່ພານະ. ຈະລູໄດ້. ຢູ່ກະ ກະຄືເຕົ້າ ເຍົາກວຍຕະມອຍກະ ຈະເດົາໄອ້ບໍ່? ບຶ້ນຄືເຕົ້າຈາ ບຶ້ນຈາ ດູຈາງເດົາໄອ້. ເພິ່ນຊວນກິນເຂົ້າ. ຍັງບໍ່ໄດ້ກິນເຂົ້າເດ້ນີ້ນະ. ແນມກ້ອງດີກວ່າ. ຊື່ໃດເຈົ້ານະ ຄືເຕົ້າລະມື. ໝໍໄມ້ ແຊມອາຍບໍ່ ເຂົ້າໃຈບໍ່? ແຊມອາຍບໍ່ກີດັງ. ອໍ ກອນຢີ ກອນຢີ. ນຳໄມ້ຕະບຶນປະເລີຍບໍ່ ບໍ່ກີບໍ່? ຄືປ້າບໍ່ໄມ້ທີ່ເຈ້ຍນະ ກູຈູ. ອ້າວ ມັນປະເລີຍປະໃຈ ອ່ອນໃຈໂທຈະຄືເນາະ. ເພິ່ນວ່າໄປຫຼິ້ນນຳນ້ອງໃຈຢູ່ ເພິ່ນວ່າ. ເພິ່ນບໍ່ໄດ້ເຫັນໜ້າເຫັນຕາແລ້ວ. ພີ້ເດີ ປິ່ນໜ້າພີ້ເດີ. ຊື່ໄມ້ເນາະ ໝໍໄມ້ເນາະ. ເອົາ ຍື່ນໃຫ້ອ້າຍນະ ຍື່ນນ້ຳໃຫ້ອ້າຍນະ. ເຍົາເຂືອດອາຕີນະ ໃຫ້ນ້ອງສາວເພິ່ນ ໃຫ້ນ້ອງສາວເພິ່ນຍື່ນນ້ຳໃຫ້ກິນ. ສາວລາວໃນຊົນນະບົດພີ່ນ້ອງ ສາວເຜົ່າບລູ. ຕະບຶນບໍ່ຊ່ວຍຈາບໍ່? ເຮົາຊ່ວຍຈາຕົວອັນດອກ. ຮະ? ບຶນຊ່ວຍຈາຕົວ. ເອົາໄປຕວກບໍ່? ຕະບຶນ. ໄວ້ນີ້ແຫຼະ. ຂອບໃຈ ຂອບໃຈ. ອະແລ. ອ້າວ ເວົ້າໄປນັ້ນແຫຼະ. ສາວເຜົ່າບລູ ເຜົ່າຕຣີພີ່ນ້ອງ. ຕະບັງກະບືນບໍ່ຊຸມມື້ນີ້? ຕະບຶນ. ປະຕວກກະບືນບໍ່ ສວມເສຍ? ບືນແມ່ນຕົວ. ຜູ້ສາວ ຜູ້ສາວຫັນຫຼັງຫັນຂ້າງໃສ່ເນາະ. ປິ່ນໜ້າມາໃສ່ກັນກ່ອນນະ. ນີ້ປິ່ນໜ້າມາໃສ່ກັນອັນນີ້ແຫຼະ. ນີ້ນ້ຳ ຂໍກິນນ້ຳນຳເພິ່ນພີ່ນ້ອງ. ຈັກໂມງໜຶ້ງເຂົ້າ? ຊົ່ວໂມງ ຂໍໂດຍ. 3 ໂມງ. 3 ໂມງເນາະ. ເອົາ ສ່ຳນີ້ລະ ຂອບໃຈເດີ. ເພິ່ນອາຍກ້ອງນະພີ່ນ້ອງ. ເຮືອນນ້ອງໃໝ່ພີ່ນ້ອງ. ແມ່ນໜຶ້ງເຂົ້າບໍ່? ເຂົ້າດ້ອຍບໍ່? ແຊະມາຍຸ້ຍ. ໜຶ້ງເຂົ້າ ກຳລັງໜຶ້ງເຂົ້າ ນ້ອງເພິ່ນກຳລັງໜຶ້ງເຂົ້າ. ໜຶ້ງເຂົ້າກິນ. ຊະນະຈານະ ຊະນະ ເຊີງໜ້າຫ້າຄົນພີ່ນ້ອງ. ຫຍັບໄປພຸ້ນແດ່ ເຊະໆ ຫຍັບໄປພຸ້ນໜ້ອຍໜຶ່ງ ຫຍັບໄປພຸ້ນແດ່. ໂອ້ຍ ເຮົາກໍບໍ່ຮູ້ພາສາວ່າຫຍັບໄປພຸ້ນແນວໃດ. ບໍ່ໄດ້ເຫັນໜ້າລາວຈັກເມັດພີ່ນ້ອງ ເຫັນແຕ່ທາງຂ້າງນີ້ແຫຼະ. ທາງອ້າຍ ແຕ່ຄົນງາມຈົບເຈືອເດ້ພີ່ນ້ອງ ສວຍເລີຍລະ. ຫັ້ນລະເນາະ ຄວາຍອໍເຕເຮົາ. ຍິງທີ່ໄຫນເລີ ຍິງທີ່ໄຫນເລີ? ຍິງຢູ່ເຊົ້າ. ໜຶ້ງເຂົ້າເປົ່າໄຟພີ່ນ້ອງ ສາວລາວໃນຊົນນະບົດ. ຂໍດອຍເມືອເຮັດຫຍັງ ຕາຈ້າບໍ່? ເພິ່ນຕາຈ້າບໍ່? ເອົ້າ ຕາຈ້າ ພາລະເວຍບໍ່? ບໍ່ໄດ້ເຫັນໜ້າ ກໍເຫັນແຕ່ຂ້າງໆ ສ່ຳນີ້ແຫຼະ. ນ້ອງໄມ ໄມບໍ່? ນ້ອງໄມ ສາວລາວໃນຊົນນະບົດ ສາວຊົນເຜົ່າເລີຍພີ່ນ້ອງເອີຍ. ສະປິກກັນແຕ່ພາສາບາລູນີ້ແຫຼະ. ພະນາຍລຽວດັງເຕະບໍ່? ຫື? ກໍດັງ. ພາສາລາວນີ້ບໍ່ຮູ້ເລີຍ. ແຮ່ງຄົນໃນຊົນນະບົດນີ້ຍາກລະຊິເປັນພາສາລາວ. ໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ນັ່ງເຝົ້າໝໍ້ເຂົ້າເນາະ ແຕ່ເຮືອນຄົວເພິ່ນກໍ ໂອ້ ປືດໂປ່ງຫຼາຍພີ່ນ້ອງເອີຍ. ມັນດອກມັນນະໝົດແລ້ວ. ລາວອາຍ ປົກກະຕິເພິ່ນເລີຍພີ່ນ້ອງ ຫາກມີຕາກ້ອງຄັ້ງແລກມາເຈີເນາະ. ມື້ໜ້າພາໄປຫາກິນໜ່ອຍເດີ. ແຊະເນຍຊ່ວຍຈ່າຍ ແຊະຖ່າຍເນາະ. ເຕະຕະບຶນ ເຕະ ປະຕູນີ້ປາອຸສະແລະ ເຕະຢູ່ຖ່າຍ. ເອົານີ້ກະດົງ ປະຖ່າຍເນຍ ຊ່ວຍຈ່າຍປະຕວກເຕະບໍ່? ເຕະ. ຕາອ້ອໆເດ້ເນາະ. ເຫັນອໍແຕ່ລະກະເຊົ້າ. ຂອບໃຈ ຂອບໃຈ ຫຼາຍເທື່ອຂອບໃຈແຫຼະ. ເອົາລະພີ່ນ້ອງ ລົງຈາກເຮືອນນ້ອງໃໝ່ ແລ້ວມາຕໍ່ເຮືອນນ້ອງເໜືອເດີພີ່ນ້ອງເດີ. ນ້ອງເໜືອນີ້ໜ້າສົງສານເດີພີ່ນ້ອງ. ນ້ອງເໜືອນີ້ອີກເຄສໜຶ່ງທີ່ໜ້າສົງສານ ທີ່ເຮົາໄດ້ພົບແບບບັງເອີນນີ້ແຫຼະພີ່ນ້ອງ ຕໍ່ໜ້າໃນເຮືອນເພິ່ນເນາະ. ດຽວເຂົ້າໄປເບິ່ງເຮືອນຊານເພິ່ນ ແລະ ຄວາມເປັນຢູ່ຂອງເພິ່ນເນາະພີ່ນ້ອງເນາະ. ພີ່ນ້ອງ ບ່າວຈອຍເດີນທາງມາສູ່ໝູ່ບ້ານຊົນນະບົດ ແລ້ວມາພົບກັບນ້ອງເພິ່ນພີ່ນ້ອງ ນ້ອງສາວເພິ່ນ. ເພິ່ນເວົ້າຄວາມລາວນີ້ບໍ່ເປັນເລີຍເນາະ. ດັງແຕ່ເວົ້າປານນາຍລຽວບໍ່? ຕາຍແລ້ວ ມີແຕ່ເວົ້າພາສາທັງໝົດເລີຍ. ລະມືຄືເກົ່າກໍ? ຮະ? ເໜືອ ເໝາະເໜືອ ນັ່ງເໜືອພີ່ນ້ອງ. ໜ້າສົງສານເດ້ ເຮົາມາເຫັນແລ້ວ ຢູ່ກັນຫ້າຄົນເພິ່ນວ່າ. ເຊິ່ງນະບໍ່ ດົງເຫຍ? ຫ້າຄົນ ເຮືອນນ້ອຍໆນະພີ່ນ້ອງ. ນີ້ເຮືອນເພິ່ນເລີຍເດ້ພີ່ນ້ອງ. ແຕ່ວ່າເນາະ ເຮືອນບ້ານນ້ອງຢູ່ໄກຂະໜາດພີ່ນ້ອງ. ເສັ້ນທາງເຂົ້າມານີ້ໂຄດໂຫດເລີຍ. ເມື່ອເບະ ເບະໄປແລ້ວເບະ ເບະປະເຫາະ ປະເຫາະ ດົງຢຽວ ຊະນະເບະ ບ້ານນາ ບ້ານນາ. ເວລາໄປນອນລາວຈະໄປນອນກັບເຮືອນໝູ່ ແຕ່ວ່າເຮັດຢູ່ເຮັດກິນມັນຢູ່ເຮືອນພໍ່ແມ່ນີ້ພີ່ນ້ອງເນາະ. ເບືອນລະເວຍ ເບືອນລະເວຍຄືເຕົາຈານະ ອາລະເວຍ ຕາຈາກັນເຕົາ ຕະບືເກະນະ. ມີແຕ່ໜຶ້ງເຂົ້າ ລາວວ່າບໍ່ໄດ້ເຮັດກິນຫຍັງ. ໜ້າສົງສານເນາະ. ພາສາລາວກໍເວົ້າບໍ່ໄດ້ຊ້ຳ. ໄດ້ບໍ່ເວົ້າລາວ? ໄດ້ແຕ່ພາສາຊົນເຜົ່າແຫຼະພີ່ນ້ອງ. ໂຮງຮຽນ ບໍ່ໄດ້ຮ່ຳບໍ່ໄດ້ຮຽນເດ້ນ້ອງເພິ່ນກະ ບືນຮຽນເຕະເນຍ. ລຳບາກເນາະພີ່ນ້ອງ. ອັນນີ້ເຮືອນລາວທາງຫຼັງນີ້. ໂອ້ ຄັນຢູ່ໃກ້ ບ່າວຈອຍຊິມາຖ່າຍດຸໆ. ຢູ່ໄກ ໄວ້ທາງດີກ່ອນເນາະ ຊິມາຫຼິ້ນນຳ ຊິມາຖ່າຍດຸໆ ໃຫ້ຜູ້ໃຫຍ່ເພິ່ນເຫັນ ໃຫ້ຜູ້ໃຈບຸນເພິ່ນເຫັນ. ສົງສານລາວພີ່ນ້ອງ. ນີ້ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເລີຍ ບໍ່ໄດ້ມີຄວາມຮູ້ຫຍັງເລີຍເດີພີ່ນ້ອງ. ເປັນສາວບ້ານປ່າແບບຂະໜານແທ້ເລີຍແຫຼະ. ຈັກປີແລ້ວຮູ້ບໍ່? ບໍ່ຮູ້ເນາະ ບໍ່ຮູ້ຮອດປີຊ້ຳພີ່ນ້ອງ. ນ້ອງເພິ່ນນີ້ເຮົາຖາມປີກໍບໍ່ຮູ້ເດ້ພີ່ນ້ອງ. ນ້ອງເໜືອເນາະ ຕາເໜືອບໍ່ ມາເໜືອ ນາງເໜືອ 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 ນາງເໜືອຊື່ໆ ນ້ອງເໜືອ ອາຍຸບໍ່ຮູ້ຈັກ ໜ້າຈະປະມານ 16 17 ປີ ປະມານນີ້ແຫຼະພີ່ນ້ອງ. ຮອດບໍ່? 15 ເນາະ ປະມານນັ້ນລະ. ອັນ ເປັນໝູ່ກັນບໍ່ກັບໄໝນະ? ໝໍໄໝນະ ຍາວບໍ່? ນີ້ພີ່ນ້ອງ ເຮືອນຢູ່ໝ່ອງເພິ່ນຢູ່ກະ ເຫັນແລ້ວກໍສົງສານເນາະ. ອາຍຸກໍປະມານ 15-16 ປີນີ້ແຫຼະພີ່ນ້ອງ ສາວລາວໃນຊົນນະບົດ ແບບໃນບ້ານປ່າເລີຍພີ່ນ້ອງ ຊິວ່າຊ້າງເຜືອກໃນປ່າກໍວ່າແມ່ນ. ນ້ອງເພິ່ນເວົ້າໄດ້ແຕ່ພາສາຊົນເຜົ່າແຫຼະ ພາສາລາວບໍ່ໄດ້ເປັນເລີຍແຫຼະພີ່ນ້ອງ. ໄປຫຼິ້ນຢູ່ເມືອງດຸຢູ່ບໍ່? ເປາະແຕ່ບໍ່? ເປາະບັນດົງມັນຍັງໄປຢູ່ບໍ່? ຮະ? ເປາະເຕດຸນໆບໍ່? ດົນໆໄປເທື່ອໜຶ່ງເນາະ ຂີ່ລົດຈັກໄປ. ຊະນະເປາະດຸນເປາະນະ? ບ້ານນີ້ລະ. ມາໝູ່ບ້ານນີ້ມີແຕ່ຜູ້ສາວງາມພີ່ນ້ອງ ແຕ່ວ່າເວົ້າຄວາມລາວບໍ່ເປັນນີ້ແຫຼະ ຂະມັງ ລຳບາກ ເວົ້າພາສາລາວບໍ່ເປັນ ກັບເວົ້າພາສາຊົນເຜົ່າໄດ້ຢູ່ພີ່ນ້ອງ ແຕ່ວ່າມັນຢູ່ໄກກັນເດ້ນີ້ນະ. ແນມກ້ອງພີ້ລະ ແນມສະມາຍພີ້ ເອີ ນີ້ແນມກ້ອງພີ້ ແນມກ້ອງ ນີ້ແນມອ້າຍພີ້ ແນມອ້າຍພີ້ ເອີ ຄົນງາມຈົບເຈືອ. ປັ້ນແຕ່ງໜ້ອຍໜຶ່ງນີ້ກໍ ໂອ້ ເປັນນັ້ນເລີຍ. ດຽວລໍຖ້າເພິ່ນຊ່ວຍເຂົ້າກ່ອນ ເຮົານັ່ງຫຼິ້ນນຳເພິ່ນກ່ອນ. ນ້ອງເພິ່ນອາຍ ໃນເຮືອນເພິ່ນກໍ ເຮົາບໍ່ຈະຄິດວ່າແມ່ນເຮືອນເພິ່ນຊ້ຳພີ່ນ້ອງ ຄິດວ່າເຮືອນຄົວຊ້ຳ ແຕ່ວ່າເປັນເຮືອນນອນເພິ່ນແທ້ເດ້. ຄືປາຍລະດົງຕາຈາຕະເມັນເນາະ ດົງເຍອອດໃນເລີຍ. ລຳບາກສາວລາວໃນຊົນນະບົດພີ່ນ້ອງ. ດຽວລໍລາວຊ່ວຍເຂົ້າກ່ອນ ຄືຊິຍັງດົນເຕີບເຂົ້າ ເພື່ອເຂົ້າເພິ່ນສຸກ. ຊ່ວຍເຂົ້າແລ້ວ ພຸ້ນໝໍ້ໜຶ່ງເພິ່ນກະບູຮານຂະໜາດແທ້ເລີຍພີ່ນ້ອງ ນ້ອງເໜືອ. ໂອ້ ສວຍຂະໜາດເນາະ ມຸມນີ້ນ້ອງເພິ່ນ. ເສຍດາຍແຕ່ເວົ້າລາວບໍ່ໄດ້ເນາະພີ່ນ້ອງເນາະ ແລະທີ່ສຳຄັນກໍນ້ອງເພິ່ນຢູ່ໄກ ຢູ່ລຶກລັບຂະໜາດ ແຕ່ບ່າວຈ່ອຍຍັງຊິມີໂອກາດມາຢູ່ພີ່ນ້ອງ ຊິວ່າສັນຍາຕ້ອງມາຖ່າຍນ້ອງເພິ່ນໃຫ້ໄດ້ອີກ ເຖິງຊິໄກກໍຕາມເນາະ. ຝາກພີ່ນ້ອງກົດໄລກົດແຊໃຫ້ເດີ ສະເພາະຄລິບນີ້ເນາະ. ສາວງາມບ້ານປ່າພີ່ນ້ອງ ນ້ອງເໜືອ ນ້ອງເໜືອ ສາວລາວໃນຊົນນະບົດ ກຳລັງຊ່ວຍເຂົ້າ. ຫາຄົນກິນເນາະ ໜຶ້ງຫຼາຍເຕີບລາວກະ. ຊ່ວຍໃຫ້ເຢັນພຸ້ນແຫຼະລາວ. ຫ້າຄົນນີ້ມີນ້ອງບໍ່? ເຈົ້າມີນ້ອງບໍ່? ນ້ອງຂ້ອຍສອງຄົນ. ນ້ອງສອງຄົນ. ແນ່ ເວົ້າລາວໄດ້ຢູ່ເດ້ ກະຄ່ອຍໆເວົ້າແຫຼະ. ນ້ອງສອງຄົນ ກັບເຈົ້າເປັນສາມ ພໍດີຫ້າຄົນກັບພໍ່ແມ່ເນາະ. ຢ່າໃຫ້ອ້າຍເວົ້າພາສາບລູຫຼາຍ ອ້າຍເວົ້າບໍ່ເປັນ. ບໍ່ໄດ້ເວົ້າດົນແຫຼະພີ່ນ້ອງເອີຍ ຂັດໆເຂີນໆ. ໄວ້ໃຫ້ເຂົາເຮັດທາງເຂົ້າມາບ້ານນ້ອງເພິ່ນກ່ອນ ເຮົາຊິມາຖ່າຍປະຈຳເລີຍພີ່ນ້ອງເອີຍ. ເພາະວ່ານ້ອງເພິ່ນນີ້ຢູ່ໝູ່ບ້ານລຶກລັບກາງປ່າເລີຍພີ່ນ້ອງ ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ. ເຟສບຸກກໍມີບໍ່? ເຟສບຸກເຈົ້າ? ມີ. ມີເນາະ. ໄປຫຼິ້ນຢູ່ໃສ? ອໍ ຢູ່ກົກໄມ້ຢູ່ຫັ້ນບໍ່? ຂົ້າໄຮ່ ໂດຍຕະໄມບໍ່? ເຂົ້າເກົ່າພີ່ນ້ອງ. ຍັງ ເພາະມັນແດງເຂົ້າເກົ່າເດ້ ມັນກໍເລີຍແດງພີ່ນ້ອງ. ເພິ່ນຊ່ວຍຄັກເທົ່າໃດ ຊ່ວຍຈົນເຢັນເລີຍພີ່ນ້ອງເອີຍ. ຖືວ່າມື້ນີ້ເຮົາບັງເອີນໄດ້ມາພົບກັບນ້ອງເພິ່ນເນາະ. ຕອນແລກເຮົາກາຍແລ້ວເຮືອນເພິ່ນນະ ໝູ່ເພິ່ນບໍ່ໂຕນເຮືອນໄປນະ. ອະຫຍັງ? ທາງນີ້. ຍ່າງໄປທາງນີ້ແມ່ນບໍ່? ໃຜໂຕນເຮືອນໄປນັ້ນ? ນາວກໍຮູ້ບໍ່ກີ້? ໄມ່ແຕ່ບໍ່ຮູ້ບໍ່? ກໍອາດຕ້ອງອັນຮູ້ຄືຮູ້ແທ້ ກໍໄປແລ້ວຮູ້ແນວ. ນີ້ລະເຮືອນເພິ່ນ ເພິ່ນວ່າມື້ກີ້ນີ້ໝູ່ຂ້ອຍໂຕນເຮືອນໄປ ຂ້ອຍກໍໂຕນຄືກັນ ເພິ່ນວ່າ ໂຕນນຳໝູ່ຊື່ ບໍ່ຮູ້ວ່າໝູ່ໂຕນຫຍັງ. ເຈົ້າຮູ້ຈັກຂ້ອຍບໍ່? ໄມ່ດັງແຕ່ເກີດນະ. ແຕ່ເຄີຍເຮີມບໍ່? ຖາມເພິ່ນວ່າເຄີຍຮູ້ຈັກບໍ່? ເຈົ້າບໍ່ເຄີຍເຫັນລາວ. ແນ່ ສຳເລັດແລ້ວ ຮຽບຮ້ອຍແລ້ວ ຊ່ວຍເຂົ້າ. ໄດ້ຫຍັງກິນ? ກິນເຂົ້າ. ກິນເຂົ້າ. ມີຫຍັງສູ່ອ້າຍກິນ? ບໍ່ມີ. ບໍ່ມີ. ອ້າຍມາມື້ໜ້າ ອ້າຍຊິເອົາເສື້ອມາຝາກເດີ ເອົາຕະໄມ. ອ້າຍມາ ຖ້າໃຫ້ ອົດໆເອົາກ່ອນ ທາງມັນຍາກ ທາງຍາກເລີຍມາບ້ານເຈົ້ານີ້. ອ້າຍລົ້ມເທື່ອໜຶ່ງສອງເທື່ອພຸ້ນ ແຖມຍ່າງຂ້າມເຊໄດ້ພີ່ນ້ອງເອີຍ. ເວລາເຈົ້າໄປຫຼິ້ນກໍຍ່າງຂ້າມເຊນີ້ແຫຼະເນາະ. ຊວນກິນເຂົ້າ ເພິ່ນວ່າກິນເຂົ້າວ່າ ບໍ່ກິນກໍໄດ້ແລ້ວ ຂອບໃຈ ຂອບໃຈ. ນີ້ແຫຼະພີ່ນ້ອງ ສາວລາວໃນຊົນນະບົດ ເພິ່ນກໍຈະຊວນກິນເຂົ້າກິນນ້ຳແບບນີ້ ບໍ່ຂີ້ຄຸຍໃດ. ແຕ່ທີ່ເຂົາເຈົ້າຈະແລ່ນປົບເຮົາ ເຂົາເຈົ້າບໍ່ຮູ້ວ່າເຮົາມາເຮັດຫຍັງ ມາຖ່າຍໄປເພື່ອຫຍັງຫັ້ນນະເນາະ. ທີນີ້ເພິ່ນກໍເຂົ້າໃຈແລ້ວລະພີ່ນ້ອງ. ມີໂອກາດໜ້າເຮົາຈະມາແວ່ເພິ່ນໃໝ່ ມາຫຼິ້ນນຳເພິ່ນໃໝ່. ບາຍບາຍ FC ນະ ບາຍບາຍ. ຍິ້ມແດ່ເດີ ຍິ້ມແດ່ເດີ. ເຮັດໃດເຂົາຍິ້ມວ່າໃດ ກະຈັງບໍ່ ຍິ້ມບໍ່? ບໍ່ມີຫຍັງກິນເລີຍເນາະມື້ນີ້ເນາະ. ເຂົ້າພະເຢຊູບໍ່? ເຈົ້າກໍມຸດເຕ ມຸດເຕ ມຸດຊຳຢຽງເຕ. ນີ້ແຫຼະພີ່ນ້ອງ ໄປ ອອກມາລ້າງຫຼິ້ນຢູ່ພີ້ປະ ໃຫ້ເລີຍຕັ້ງນັ້ນ ເພາະວ່າບໍ່ຈ່ອຍຢາກໃຫ້ພີ່ນ້ອງໄດ້ເຫັນບ່ອນຢູ່ບ່ອນເຊົາ. ມັນແຈ້ງນະ ຕະກູໃນກະເຕະ ຕະກູໃນເຕະໄດ້ມານີ້ ຕະກູນະ ຂ້ອຍບໍ່ໄດ້ໃສ່ຫົວເກີບຂ້ອຍ. ຕະກູນີ້ ຕະກູນີ້ເຈົ້າ. ເຮືອນນ້ອງເພິ່ນພີ່ນ້ອງ ນີ້ອອກມາມຸມນີ້ແຮງງາມແຮງແຈ້ງ ສວຍນີ້ເນາະ. ມີຜູ້ບ່າວແລ້ວບໍ່? ຢູ່ເນາະ. ນີ້ມຸມນີ້ແຮງມຸມແຈ້ງ ນີ້ເຮືອນເພິ່ນພີ່ນ້ອງເອີຍ. ເຮົາກໍຢາກຊ່ອຍເຫຼືອເພິ່ນ ໄດ້ໃສ່ໂຊລາເຊວ. ເຫັນແລ້ວກະຢາກຫາວິທີຊ່ອຍເຫຼືອນ້ອງເພິ່ນເນາະພີ່ນ້ອງ. ນີ້ເຮືອນ ຕໍ່ໜ້າເຮົາກໍຄືໜອງເໜືອພີ່ນ້ອງ. ນີ້ແຫຼະເຮືອນເພິ່ນ ສາວລາວໃນຊົນນະບົດ ສາວລາວທີ່ໜ້າສົງສານອີກເຂດໜຶ່ງທີ່ເຮົາໄດ້ເຫັນພີ່ນ້ອງ. ດຽວເຮົາຖອຍອອກມາໜ້ອຍໜຶ່ງພີ່ນ້ອງ. ນ້ອງເພິ່ນລຳບາກ ຊາວໄຮ່ຊາວນາ ຊາວປ່າຊາວເຂົາເນາະ. ໂຮງຮຽນກໍບໍ່ໄດ້ຮຽນເນາະ ບໍ່ໄດ້ຮຽນເລີຍບໍ່? ໂຮງຮຽນກໍບໍ່ໄດ້ເຂົ້າພີ່ນ້ອງ. ແຕ່ເປັນສາວມາ ເສື້ອຜ້າກໍແທບຈະບໍ່ຄ່ອຍມີນຸ່ງມີໃສ່. ແຕ່ວ່າອ້າຍມາມື້ໜ້າ ອ້າຍຈະເອົາເສື້ອມາຝາກ ແຕ່ຖ້າໃຫ້ມັນແຫ້ງຄັກກວ່ານີ້ກ່ອນເສັ້ນທາງເດີ. ໂດຍເດີ ບັດນີ້ໂດຍເດີ ເວົ້າດູໂດຍ ຮຽນເວົ້າໂດຍເດີ ໂດຍບັດນີ້. ໂດຍ. ຮຽນເວົ້າລາວດຸໆ ເວົ້າລາວກໍພໍແຕ່ໄດ້ໜ້ອຍໜຶ່ງພີ່ນ້ອງເອີຍ ປະມານ 20 ຫຼື 30% ໄດ້ບໍ່? ແຕ່ວ່ານ້ອງເພິ່ນສວຍພີ່ນ້ອງ ຈັບແຕ່ງໂຕນິດໜຶ່ງ ຖືວ່ານັ້ນເລີຍເທີນີ້ ຖືວ່າສວຍເລີຍເນາະ ຈັບແຕ່ງໜ້ອຍໜຶ່ງເນາະ. ນີ້ນ້ອງເພິ່ນບໍ່ໄດ້ຕົບ ບໍ່ໄດ້ແຕ່ງ ບໍ່ໄດ້ທາຫຍັງເລີຍເດ້ພີ່ນ້ອງເນາະ. ບໍ່ໄດ້ທາເລີຍບໍ່ໜ້າເຈົ້ານະ? ໂອ້ ກໍຍັງສວຍ. ດຽວອ້າຍຊິຂໍຖ່າຍຮູບໄວ້ເດີຫຼ້າເດີ. ແນມອ້າຍເດີ ແນມກ້ອງອ້າຍເດີ. ເອີ ຍິ້ມ ເອີ ຍິ້ມ ແນມພີ້ ເອີ. ຍິ້ມ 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 ຍິ້ມ. ອາເຢີ ໄດ້ເລື່ອງ ໄດ້ເລື່ອງ. ແນມອ້າຍເດີ. ໂອເຄແລ້ວ ບາດນີ້ເຮົາຊິໄດ້ກັບແລ້ວພີ່ນ້ອງເອີຍ. ກໍຂອບໃຈນ້ອງເພິ່ນຫຼາຍ. ນີ້ຄືເລື່ອງລາວຂອງນ້ອງເໜືອ ສາວລາວໃນຊົນນະບົດ ສາວລາວທີ່ຄອບຄົວຍາກລຳບາກພີ່ນ້ອງ. ດຽວບ່າວຈ່ອຍຖອຍອອກມາ ນີ້ແຫຼະເຮືອນຊານຄວາມເປັນຢູ່ຂອງນ້ອງເພິ່ນ. ເຫັນແລ້ວກໍໜ້າສົງສານເນາະພີ່ນ້ອງ. ເຮົາກໍຈະຫາວິທີຊ່ວຍເຫຼືອນ້ອງເພິ່ນ ແຕ່ວ່ານ້ອງເພິ່ນຢູ່ໄກໆ ພີ່ນ້ອງ ໄກກໍຕາມເນາະ ກໍຕ້ອງມາຊ່ວຍເຫຼືອນ້ອງເພິ່ນໃຫ້ໄດ້ ຫຼືວ່າຫາວິທີຊ່ວຍເຫຼືອຄວາມເປັນຢູ່ນ້ອງເພິ່ນເນາະ ພີ່ນ້ອງເນາະ. ໂອເຄພີ່ນ້ອງ ເຮົາຊິໄດ້ກັບກ່ອນ ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີ. ນ້ອງເໜືອ ບາຍບາຍ FC ແດ່ ບາຍບາຍ. ເອີ ຍິ້ມເດີ. ໂອ້ຍ ສວຍເດີພີ່ນ້ອງ. ເອົາລະພີ່ນ້ອງ ເມື່ອກີ້ນີ້ກະຖືວ່າບັງເອີນພົບນ້ອງເໜືອເພິ່ນແບບບັງເອີນພີ່ນ້ອງເນາະ. ເຮັດໃຫ້ເຮົາຊິມີທາງຊ່ວຍເຫຼືອລາວເນາະ ພີ່ນ້ອງເນາະ. ເສັ້ນທາງມາບ້ານລາວກໍຍາກ ຍາກ ໂຄດຍາກເລີຍພີ່ນ້ອງເອີຍ. ເບິ່ງທາງເມືອນີ້ ແຕ່ວ່າ ຖ້າວ່າວິວມັນດີ ເຮົາຊິກັບມາອີກເຮັດໃດກະ ບໍ່ວ່າຈະເປັນທັງແຟນເພຈ ແລະ ຢູທູບເນາະ ຖ້າວິວດີນະ ເຮົາຊິກັບມາອີກ. ເພາະສະນັ້ນພີ່ນ້ອງຝາກເຂົ້າໄປຊ່ວຍດັນເພຈບ່າວຈ່ອຍ Channel ກັບບ່າວຈ່ອຍເຊໂປນເດີພີ່ນ້ອງເດີ ທາງແຟນເພຈເດີ ທັງສອງຊ່ອງທາງເນາະ. ເຮົາກໍຊິໄດ້ກັບແລ້ວພີ່ນ້ອງ. ນີ້ຢູ່ບໍ່ທາງໄປ? ພີ່ນ້ອງ ລອງໄປຫິ້ວເກີບເບິ່ງບໍ່? ຜູ້ໃດເຮົາຂຶ້ນຢູ່ລຸ່ມ ຜູ້ໃດເລິກເດ້. ແມ່ນບໍ່? ມີແພຂ້າມ. ໂອ້ ແພນີ້ໄປເປັນຄູ່ເລີຍຄັກ. ໄປ ກັບເລີຍເຮົາກັບພີ່ນ້ອງເອີຍ.